ສະບາຍດີນ້ອງໆນັກຮຽນໝົດທຸກຄົນ ແລະ ມື້ນີ້ເຮົາກໍຈະມາຮຽນວິຊາພາສາລາວນຳກັນເປັນຮອບທີສອງຂອງມື້ນີ້ເນາະ ແລະ ຫົວບົດທີ່ເຮົາຈະຮຽນໃນຕອນນີ້ກໍຄື ການປະສົມພະຍັນຊະນະກັບສະຫຼະເອືອບ ເຊິ່ງເປັນສະຫຼະສຽງສັ້ນ ແລະ ຍັງຢູ່ກັບບອແບສາກົນເນາະ ເຊິ່ງບອແບສາກົນນີ້ໃກ້ຈະໝົດແລ້ວ. ສະນັ້ນຫວັງວ່ານ້ອງໆນັກຮຽນແຕ່ລະຄົນຈະພະຍາຍາມອ່ານໃຫ້ໄດ້ເກືອບທຸກໂຕທີ່ອາຈານສອນໄປເນາະ. ແລະ ເພື່ອບໍ່ເປັນການເສຍເວລາ ກ່ອນທີ່ຈະເຂົ້າສູ່ບົດຮຽນ ພວກນ້ອງກໍຢ່າລືມກົດໄລ ກົດແຊ ຫຼືວ່າກົດຕິດຕາມ ຄອມເມັນໃຫ້ກຳລັງໃຈອາຈານແດ່ເດີ. ສຳລັບໃຜທີ່ຄອມເມັນມາໃຫ້ກຳລັງໃຈຕ່າງໆ ຫຼືວ່າຄອຍຕິດຕາມອາຈານໃນທຸກໆມື້ເນາະ ຕ້ອງຂໍຂອບໃຈຫຼາຍໆເນາະ. ທຸກໆສິ່ງທີ່ພວກນ້ອງຄອມເມັນມາ ອາຈານໄດ້ອ່ານໝົດທຸກຄອມເມັນເລີຍ ເປັນກຳລັງໃຈໃຫ້ອາຈານໄດ້ດີຫຼາຍໆເລີຍ ຕ້ອງຂໍຂອບໃຈເນາະ. ແລະ ເພື່ອບໍ່ເປັນການເສຍເວລາ ເຮົາມາເຂົ້າສູ່ບົດຮຽນໃໝ່ກັນເລີຍ. ກອ ເອືອບ ເກືອບ ກອ ເອືອບ ເກືອບ ຂອ ເອືອບ ເຄືອບ ຂອ ເອືອບ ເຄືອບ ຄອ ເອືອບ ເຄືອບ ຄອ ເອືອບ ເຄືອບ ງອ ເອືອບ ເງືອບ ງອ ເອືອບ ເງືອບ ຈອ ເອືອບ ເຈືອບ ຈອ ເອືອບ ເຈືອບ ສອ ເອືອບ ເຊືອບ ສອ ເອືອບ ເຊືອບ ຊອ ເອືອບ ເຊືອບ ຊອ ເອືອບ ເຊືອບ ຍອ ເອືອບ ເຍືອບ ຍອ ເອືອບ ເຍືອບ ດອ ເອືອບ ເດືອບ ດອ ເອືອບ ເດືອບ ຕອ ເອືອບ ເຕືອບ ຕອ ເອືອບ ເຕືອບ ຖອ ເອືອບ ເທືອບ ຖອ ເອືອບ ເທືອບ ທອ ເອືອບ ເທືອບ ທອ ເອືອບ ເທືອບ ນອ ເອືອບ ເນືອບ ນອ ເອືອບ ເນືອບ ບອ ເອືອບ ເບືອບ ບອ ເອືອບ ເບືອບ ປອ ເອືອບ ເປືອບ ປອ ເອືອບ ເປືອບ ຜອ ເອືອບ ເຜືອບ ຜອ ເອືອບ ເຜືອບ ຝອ ເອືອບ ເຟືອບ ຝອ ເອືອບ ເຟືອບ ພອ ເອືອບ ເຜືອບ ຜອ ເອືອບ ເຜືອບ ຟອ ເອືອບ ເຟືອບ ຟອ ເອືອບ ເຟືອບ ມອ ເອືອບ ເມືອບ ມອ ເອືອບ ເມືອບ ຢອ ເອືອບ ເຢືອບ ຢອ ເອືອບ ເຢືອບ ລອ ເອືອບ ເລືອບ ລອ ເອືອບ ເລືອບ ຫຼອ ເອືອບ ເຫຼືອບ ຫຼອ ເອືອບ ເຫຼືອບ ວອ ເອືອບ ເວືອບ ວອ ເອືອບ ເວືອບ ຫອ ເອືອບ ເຫືອບ ຫອ ເອືອບ ເຫືອບ ອອ ເອືອບ ເອືອບ ອອ ເອືອບ ເອືອບ ຮອ ເອືອບ ເຫືອບ ຮອ ເອືອບ ເຫືອບ ຫງອ ເອືອບ ເຫງືອບ ຫງອ ເອືອບ ເຫງືອບ ຫຍອ ເອືອບ ເຫຍືອບ ຫຍອ ເອືອບ ເຫຍືອບ ໜອ ເອືອບ ເໜືອບ ໜອ ເອືອບ ເໜືອບ ໝອ ເອືອບ ເໝືອບ ໝອ ເອືອບ ເໝືອບ ຫຼອ ເອືອບ ເຫຼືອບ ຫຼອ ເອືອບ ເຫຼືອບ ຫວອ ເອືອບ ເວືອບ ຫວອ ເອືອບ ເວືອບ ກອ ເອືອບ ເກືອບ ຂອ ເອືອບ ເຂືອບ ຄອ ເອືອບ ເຂືອບ ງອ ເອືອບ ເງືອບ ຈອ ເອືອບ ເຈືອບ ສອ ເອືອບ ເຊືອບ ຊອ ເອືອບ ເຊືອບ ຍອ ເອືອບ ເຍືອບ ດອ ເອືອບ ເດືອບ ຕອ ເອືອບ ເຕືອບ ຖອ ເອືອບ ເທືອບ ທ ເອືອບ ເທືອບ, ນ ເອືອບ ເນືອບ, ບ ເອືອບ ເບືອບ, ປ ເອືອບ ເປືອບ, ຜ ເອືອບ ເຫືອບ, ຝ ເອືອບ ເຟືອບ, ພ ເອືອບ ເຜືອບ, ຟ ເອືອບ ເຟືອບ, ມ ເອືອບ ເໝືອບ, ຍ ເອືອບ ເຢືອບ, ລ ເອືອບ ເຫຼືອບ, ລ ເອືອບ ເຫຼືອບ, ວ ເອືອບ ເວືອບ, ຫ ເອືອບ ເຫືອບ, ອ ເອືອບ ເອືອບ, ຮ ເອືອບ ເຫືອບ, ງ ເອືອບ ເງືອບ, ຫຍ ເອືອບ ເຫຍືອບ, ນ ເອືອບ ເນືອບ, ມ ເອືອບ ເໝືອບ, ຫຼ ເອືອບ ເຫຼືອບ, ຫວ ເອືອບ ເຫວືອບ. ແລະ ບົດຮຽນເຮົາສຳລັບສະຫຼະເອືອບກໍໝົດພຽງເທົ່ານີ້ເນາະ. ເປັນຈັ່ງໃດ ຖືກໃຈຫຼາຍໆຄົນຫຼືບໍ່? ແລະ ສຳລັບສະຫຼະເອືອບນີ້ເນາະ ອາຈານຂໍຍອມຮັບເລີຍວ່າ ອາຈານບໍ່ເຄີຍໃຊ້ສະຫຼະເອືອບໃສ່ກັບພະຍັນຊະນະຕົວໃດເລີຍເນາະ ເພາະວ່າອາຈານຈະບໍ່ຄ່ອຍໄດ້ໃຊ້ຫຼາຍໆຄຳສັບທີ່ແຕກຕ່າງກັນທີ່ວ່າເນາະ. ຖ້າຫາກວ່ານ້ອງໃດເຄີຍໃຊ້ ຫຼືວ່າເຄີຍເອົາໄປປຽບທຽບໃສ່ກັບພາສາໃດເນາະ ເວລາອອກສຽງສະຫຼະເອືອບ ກໍສາມາດຄອມເມັນແນະນຳກັນມາໄດ້ເນາະ. ແຕ່ວ່າບໍ່ແມ່ນວ່າເຮົາບໍ່ເຄີຍໃຊ້ແລ້ວມັນຈະບໍ່ສຳຄັນເນາະ. ທຸກສະຫຼະ ທຸກພະຍັນຊະນະ ເວລາປະກອບກັບສະຫຼະສຳຄັນໝົດເນາະ. ເຮົາບໍ່ໄດ້ໃຊ້ມື້ນີ້ ບໍ່ໄດ້ແປວ່າໃນອະນາຄົດເຮົາຈະບໍ່ໄດ້ໃຊ້ເນາະ. ໃນອະນາຄົດເຮົາອາດຈະໄດ້ໃຊ້ປຽບທຽບກັບພາສາຕ່າງປະເທດ ພາສາໃດພາສາໜຶ່ງ. ສະນັ້ນເຮົາຕ້ອງພະຍາຍາມອ່ານອອກສຽງ ແລະ ຝຶກປະກອບສຽງໃຫ້ຖືກຕ້ອງເນາະ. ແລະ ຖ້າໃຜຮູ້ສຶກວ່າຖືກໃຈວິດີໂອນີ້ ກໍຢ່າລືມກົດໄລ ກົດແຊ ຫຼືວ່າກົດຕິດຕາມ ຄອມເມັນໃຫ້ກຳລັງໃຈອາຈານແດ່ເດີ. ແລະ ສຳລັບມື້ນີ້ກໍຈົບພຽງເທົ່ານີ້. ຂໍຂອບໃຈ.